ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກ່ອນອື່ນໝົດ ກໍຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນທຸງໄຊໃນບໍວອນພະພຸດທະສາສະໜາ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ຂໍນອບນ້ອມແດ່ສົງສາວົກຂອງພະຜູ້ມີພະພາກເຈົ້າ ຜູ້ປະຕິບັດດີ ປະຕິບັດຊອບຕາມຮອຍພະບາດພະສາສະດາ. ຂໍສະແດງຄວາມເຄົາລົບພໍ່ແມ່ຄູບາອາຈານ, ຄູອຸປັດຊາ ແລະ ສະແດງຄວາມເຄົາລົບແດ່ເພື່ອນສະຫະທຳມິກດ້ວຍກັນເອງ. ຈະເລີນພອນອອກຕົນຍາດໂຍມ, ພໍ່ຂາວແມ່ຂາວ, ພໍ່ຊີແມ່ຊີທີ່ມາຟັງທຳໃນມື້ນີ້. ມື້ນີ້ສາມະເນນເອງກໍໄດ້ຮັບສັນທານຸມັດຈາກຄະນະສົງໃນການມາອ່ານພະສູດໃນມື້ນີ້. ສາມະເນນເອງ ຫຼື ຂ້ານ້ອຍ ມີຊື່ວ່າ ສາມະເນນສຸພະລັກ ສັບປັນໂຍ ຈະໄດ້ມາອ່ານພະສູດ. ພະສູດມີຊື່ວ່າ ອະລິຍະສາວົກ ຜູ້ປະກອບດ້ວຍກຳລັງສີ່ປະການ ຍ່ອມກ້າວລ່ວງໄພຫ້າປະການ ຢູ່ໃນປຶ້ມສຳມະປະທານ 4 ໜ້າທີ 116. ພິກຂຸທັງຫຼາຍ, ພາລະສີ່ປະການນີ້ ສີ່ປະການເປັນຢ່າງໃດ? ຄື ປັນຍາພາລະໜຶ່ງ, ວິລິຍະພາລະໜຶ່ງ, ອະນະວັດຊະພາລະໜຶ່ງ, ສັງຄະຫະພາລະໜຶ່ງ. ພິກຂຸທັງຫຼາຍ, ປັນຍາພາລະເປັນຢ່າງໃດ? ພິກຂຸທັງຫຼາຍ, ທຳເຫຼົ່າໃດເປັນກຸສົນ, ນັບວ່າເປັນກຸສົນ, ພິຈາລະນາເຫັນວ່າເປັນກຸສົນ. ທຳເຫຼົ່າໃດເປັນອະກຸສົນ, ນັບວ່າເປັນອະກຸສົນ. ທຳເຫຼົ່າໃດມີໂທດ, ນັບວ່າມີໂທດ. ທຳເຫຼົ່າໃດບໍ່ມີໂທດ, ນັບວ່າບໍ່ມີໂທດ. ທຳເຫຼົ່າໃດດຳ, ນັບວ່າດຳ. ທຳເຫຼົ່າໃດຂາວ, ນັບວ່າຂາວ. ທຳເຫຼົ່າໃດບໍ່ຄວນເສບ, ນັບວ່າບໍ່ຄວນເສບ. ທຳເຫຼົ່າໃດຄວນເສບ, ນັບວ່າຄວນເສບ. ທຳເຫຼົ່າໃດບໍ່ສາມາດກະທຳຄວາມເປັນອະລິຍະ, ນັບວ່າບໍ່ສາມາດກະທຳຄວາມເປັນອະລິຍະ. ທຳເຫຼົ່າໃດສາມາດກະທຳຄວາມເປັນອະລິຍະ, ນັບວ່າສາມາດກະທຳຄວາມເປັນອະລິຍະ. ທຳເຫຼົ່ານັ້ນເປັນທຳອັນບຸກຄົນເຫັນແຈ້ງ ຮັບຮູ້ດ້ວຍປັນຍາ. ພິກຂຸທັງຫຼາຍ, ນີ້ຮຽກວ່າປັນຍາພາລະ. ພິກຂຸທັງຫຼາຍ, ວິລິຍະພາລະເປັນຢ່າງໃດ? ພິກຂຸທັງຫຼາຍ, ທຳເຫຼົ່າໃດເປັນອະກຸສົນ, ນັບວ່າເປັນອະກຸສົນ. ທຳເຫຼົ່າໃດມີໂທດ, ນັບວ່າມີໂທດ. ທຳເຫຼົ່າໃດດຳ, ນັບວ່າດຳ. ທຳເຫຼົ່າໃດບໍ່ຄວນເສບ, ນັບວ່າບໍ່ຄວນເສບ. ທຳເຫຼົ່າໃດບໍ່ສາມາດກະທຳຄວາມເປັນອະລິຍະ, ນັບວ່າບໍ່ສາມາດກະທຳຄວາມເປັນອະລິຍະ. ບຸກຄົນຍັງສັນທະໃຫ້ເກີດ, ພະຍາຍາມປາລົບຄວາມພຽນ, ປະຄອງຈິດ, ຕັ້ງຈິດໄວ້ເພື່ອລະທຳເຫຼົ່ານັ້ນ. ທຳເຫຼົ່າໃດເປັນກຸສົນ, ນັບວ່າເປັນກຸສົນ. ທຳເຫຼົ່າໃດບໍ່ມີໂທດ, ນັບວ່າບໍ່ມີໂທດ. ທຳເຫຼົ່າໃດຂາວ, ນັບວ່າຂາວ. ທຳເຫຼົ່າໃດຄວນເສບ, ນັບວ່າຄວນເສບ. ທຳເຫຼົ່າໃດສາມາດກະທຳຄວາມເປັນອະລິຍະ, ນັບວ່າສາມາດກະທຳຄວາມເປັນອະລິຍະ. ບຸກຄົນຍັງສັນທະໃຫ້ເກີດ, ພະຍາຍາມປາລົບຄວາມພຽນ, ປະຄອງຈິດ, ຕັ້ງຈິດໄວ້ ເພື່ອໃຫ້ໄດ້ມາເຊິ່ງທຳເຫຼົ່ານັ້ນ. ພິກຂຸທັງຫຼາຍ, ນີ້ຮຽກວ່າວິລິຍະພາລະ. ພິກຂຸທັງຫຼາຍ, ອະນາວັດຈະພາລະເປັນຢ່າງໃດ? ພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ເປັນຜູ້ປະກອບດ້ວຍກາຍະກຳທີ່ບໍ່ມີໂທດ, ປະກອບດ້ວຍວະຈີກຳທີ່ບໍ່ມີໂທດ, ປະກອບດ້ວຍມະໂນກຳທີ່ບໍ່ມີໂທດ. ພິກຂຸທັງຫຼາຍ, ນີ້ຮຽກວ່າອະນາວັດຈະພາລະ. ພິກຂຸທັງຫຼາຍ, ສັງຄະຫະພາລະເປັນຢ່າງໃດ? ພິກຂຸທັງຫຼາຍ, ສັງຄະຫະວັດຖຸສີ່ປະການນີ້ຄື ທານໜຶ່ງ, ເປຍຍະວັດຊະໜຶ່ງ, ອັດຖະຈະລິຍາໜຶ່ງ, ສະມະນັດຕະຕາໜຶ່ງ. ພິກຂຸທັງຫຼາຍ, ທຳມະທານເລີດກວ່າທານທັງຫຼາຍ. ພິກຂຸທັງຫຼາຍ, ການສະແດງທຳເນືອງໆແກ່ບຸກຄົນຜູ້ຕ້ອງການ, ຜູ້ງ່ຽງໂສຕະລົງຟັງ, ນີ້ເລີດກວ່າການເວົ້າຖ້ອຍຄຳອັນເປັນທີ່ຮັກທັງຫຼາຍ. ພິກຂຸທັງຫຼາຍ, ການຊັກຊວນຜູ້ບໍ່ມີສັດທາໃຫ້ດຳລົງໝັ້ນຢູ່ໃນສັດທາສຳປະທາ, ຊັກຊວນຜູ້ທຸສິນໃຫ້ຕັ້ງໝັ້ນດຳລົງຢູ່ໃນສີລະສຳປະທາ, ຊັກຊວນຜູ້ມີມັດສະລິຍະໃຫ້ຕັ້ງໝັ້ນດຳລົງຢູ່ໃນຈາຄະສຳປະທາ, ຊັກຊວນຜູ້ມີປັນຍາຊາມໃຫ້ດຳລົງຕັ້ງໝັ້ນຢູ່ໃນປັນຍາສຳປະທາ, ນີ້ເລີດກວ່າການປະພຶດປະໂຫຍດທັງຫຼາຍ. ພິກຂຸທັງຫຼາຍ, ໂສດາບັນມີຕົນສະເໝີກັບໂສດາບັນ, ສັກກະທາຄາມີມີຕົນສະເໝີກັບສັກກະທາຄາມີ, ອະນາຄາມີມີຕົນສະເໝີກັບອະນາຄາມີ, ອະລະຫັນມີຕົນສະເໝີກັບອະລະຫັນ, ນີ້ເລີດກວ່າການມີຕົນສະເໝີທັງຫຼາຍ. ພິກຂຸທັງຫຼາຍ, ນີ້ຮຽກວ່າສັງຄະຫະພາລະ. ພິກຂຸທັງຫຼາຍ, ພາລະສີ່ປະການນີ້ແລ. ພິກຂຸທັງຫຼາຍ, ອະລິຍະສາວົກຜູ້ປະກອບດ້ວຍກຳລັງສີ່ປະການນີ້ ຍ່ອມກ້າວລ່ວງໄພຫ້າປະການ. ຫ້າປະການເປັນຢ່າງໃດຄື ອະຊີວິດຕະໄພໜຶ່ງ, ອາສິໂລກະໄພໜຶ່ງ, ປະລິສະຣັດສະໄພໜຶ່ງ, ມະລະນະໄພໜຶ່ງ, ທຸກຄະຕິໄພໜຶ່ງ. ພິກຂຸທັງຫຼາຍ, ອະລິຍະສາວົກນັ້ນແລ ຍ່ອມພິຈາລະນາເຫັນດັ່ງນີ້ວ່າ ເຮົາບໍ່ກົວຕໍ່ໄພອັນເນື່ອງດ້ວຍຊີວິດ. ເຫດໃດເຮົາຈັກກົວຕໍ່ໄພອັນເນື່ອງດ້ວຍຊີວິດ? ເພາະເຮົາມີກຳລັງສີ່ປະການຄື ກຳລັງຄືປັນຍາ, ກຳລັງຄືຄວາມພຽນ, ກຳລັງຄືການກະທຳທີ່ບໍ່ມີໂທດ, ກຳລັງຄືການສົງເຄາະ. ຄົນທີ່ມີປັນຍາຊາມແລ ຈຶ່ງກົວຕໍ່ໄພອັນເນື່ອງດ້ວຍຊີວິດ. ຄົນກຽດຄ້ານແລ ຈຶ່ງກົວຕໍ່ໄພອັນເນື່ອງດ້ວຍຊີວິດ, ຄືກົວຕໍ່ໄພອັນເນື່ອງດ້ວຍຊີວິດ ເພາະການກະທຳທາງກາຍທີ່ມີໂທດ, ການກະທຳທາງວາຈາທີ່ມີໂທດ, ການກະທຳທາງໃຈທີ່ມີໂທດ. ຄົນທີ່ບໍ່ສົງເຄາະ ໃຜກໍກົວຕໍ່ໄພອັນເນື່ອງດ້ວຍຊີວິດ. ເຮົາບໍ່ກົວຕໍ່ໄພຄືການຕິຕຽນ. ເຫດໃດເຮົາຈັກກົວຕໍ່ໄພຄືການຕິຕຽນ? ເພາະເຮົາມີກຳລັງສີ່ປະການຄື ກຳລັງຄືປັນຍາ, ກຳລັງຄືຄວາມພຽນ, ກຳລັງຄືການກະທຳທີ່ບໍ່ມີໂທດ, ກຳລັງຄືການສົງເຄາະ. ຄົນມີປັນຍາຊາມແລ ຈຶ່ງກົວຕໍ່ໄພຄືການຕິຕຽນ. ຄົນກຽດຄ້ານແລ ຈຶ່ງກົວຕໍ່ໄພຄືການຕິຕຽນ, ຄືກົວຕໍ່ໄພຄືການຕິຕຽນ ເພາະການກະທຳທາງກາຍທີ່ມີໂທດ, ການກະທຳທາງວາຈາທີ່ມີໂທດ, ການກະທຳທາງໃຈທີ່ມີໂທດ. ຄົນທີ່ບໍ່ສົງເຄາະໃຜ ກໍກົວຕໍ່ໄພຄືການຕິຕຽນ. ເຮົາບໍ່ກົວໄພຄືການສະທົກສະທ້ານໃນບໍລິສັດ. ເຫດໃດເຮົາຈັກກົວຕໍ່ໄພຄືຄວາມສະທົກສະທ້ານໃນບໍລິສັດ? ເພາະເຮົາມີກຳລັງສີ່ປະການຄື ກຳລັງຄືປັນຍາ, ກຳລັງຄືຄວາມພຽນ, ກຳລັງຄືການກະທຳທີ່ບໍ່ມີໂທດ, ກຳລັງຄືການສົງເຄາະ. ຄົນທີ່ມີປັນຍາສາມແລ ຈຶ່ງກົວຕໍ່ໄພຄືຄວາມສະທົກສະທ້ານໃນບໍລິສັດ. ຄົນກຽດຄ້ານແລ ຈຶ່ງກົວຕໍ່ໄພຄືຄວາມສະທົກສະທ້ານໃນບໍລິສັດ. ຄືກົວຕໍ່ໄພຄືຄວາມສະທົກສະທ້ານໃນບໍລິສັດ ເພາະການກະທຳທາງກາຍທີ່ມີໂທດ, ການກະທຳທາງວາຈາທີ່ມີໂທດ, ການກະທຳທາງໃຈທີ່ມີໂທດ. ຄົນທີ່ບໍ່ສົງເຄາະໃຜ ກໍກົວຕໍ່ໄພຄືຄວາມສະທົກສະທ້ານໃນບໍລິສັດ. ເຮົາບໍ່ກົວຕໍ່ໄພຄືຄວາມຕາຍ. ເຫດໃດເຮົາຈັກກົວຕໍ່ໄພຄືຄວາມຕາຍ? ເພາະເຮົາມີກຳລັງສີ່ປະການຄື ກຳລັງຄືປັນຍາ, ກຳລັງຄືຄວາມພຽນ, ກຳລັງຄືການກະທຳທີ່ບໍ່ມີໂທດ, ກຳລັງຄືການສົງເຄາະ. ຄົນມີປັນຍາສາມແລ ຈຶ່ງກົວຕໍ່ໄພຄືຄວາມຕາຍ. ຄົນກຽດຄ້ານແລ ຈຶ່ງກົວຕໍ່ໄພຄືຄວາມຕາຍ. ຄືກົວຕໍ່ໄພຄືຄວາມຕາຍ ເພາະການກະທຳທາງກາຍທີ່ມີໂທດ, ການກະທຳທາງວາຈາທີ່ມີໂທດ, ການກະທຳທາງໃຈທີ່ມີໂທດ. ຄົນທີ່ບໍ່ສົງເຄາະໃຜ ກໍກົວໄພຄືຄວາມຕາຍ. ເຮົາບໍ່ກົວໄພຄືຄວາມຕາຍ, ເຮົາບໍ່ກົວໄພຄືທຸກຄະຕິ. ເຫດໃດເຮົາຈັກກົວໄພຄືທຸກຄະຕິ? ເພາະເຮົາມີກຳລັງສີ່ປະການຄື ກຳລັງຄືປັນຍາ, ກຳລັງຄືຄວາມພຽນ, ກຳລັງຄືການກະທຳທີ່ບໍ່ມີໂທດ, ກຳລັງຄືການສົງເຄາະ. ຄົນສາມແລ ຈະກົວຕໍ່ໄພຄືທຸກຄະຕິ. ຄົນກຽດຄ້ານແລ ຈຶ່ງກົວຕໍ່ໄພຄືທຸກຄະຕິ. ຄືກົວຕໍ່ໄພຄືທຸກຄະຕິ ເພາະການກະທຳທາງກາຍທີ່ມີໂທດ, ການກະທຳທາງວາຈາທີ່ມີໂທດ, ການກະທຳທາງໃຈທີ່ມີໂທດ. ຄົນທີ່ບໍ່ສົງເຄາະໃຜ ກໍກົວຕໍ່ໄພຄືທຸກຄະຕິ. ພິກຂຸທັງຫຼາຍ, ອະລິຍະສາວົກຜູ້ປະກອບດ້ວຍກຳລັງສີ່ປະການນີ້ແລ ຍ່ອມກ້າວລ່ວງໄພຫ້າປະການນີ້ດັ່ງນີ້ ເອວັງ. ສຸດທ້າຍນີ້ກໍຂໍຄວາມສຸກຄວາມຈະເລີນ ຈົ່ງມີແກ່ທ່ານພຸດທະບໍລິສັດທັງຫຼາຍ ຈົ່ງທຸກທ່ານທຸກຄົນທຸກຕົນເທີດ.